ສາວນ້ອຍອົກຫັກມື້ນີ້ເນາະ. ເປັນບໍ່ຊ່ວງນະມື້ນີ້ ເປັນລຶ້ງລິ້ງນະມື້ນີ້. ເຈົ້າເບື່ອຫອຍກໍບໍ່ຈັກ. ມັນເປັນແນວໃດ? ມັນແບບມຶນໆ ແບບເມົາໆ ຢາກເປັນໄປໄດ້ກໍບໍ່ຮູ້. ເປັນຫອຍສາລີເດ້ ເຮົາແບບອອກອັນນັ້ນ. ບໍ່ໄດ້ເອົາຫົວອອກເລີຍ. ອໍ ໃຊ້ຍັງບໍ່? ເບິດແລ້ວ. ຍັງສອງສາມອັນ. ເອີ ດຽວຊິກິນ. ກໍໃຜຊິພາກິນກວນ? ກິນທັງຕາມັນເລີຍ ກິນທັງຂີ້ມັນເລີຍ. ຕາມັນ ຂີ້ມັນ ໄຂ່ມັນ ເພິ່ນເວົ້າໃຫ້ເອົາອອກເດ້ ສາລີ. ກິນຕາມັນເອົາອອກ. ຕອນໄຂ່ມັນນີ້ກິນເລີຍ. ເອີ ໄຂ່ມັນນີ້ບໍ່ໄດ້ກິນກັບຂີ້ ບໍ່ໄດ້ກິນຕາ ອັນກິນອັນຕາມັນນະ. ເອີ ໄດ້ຍິນເພິ່ນເວົ້າວ່າເພິ່ນໃຫ້ຈີບເອົາຕາມັນອອກຂ້າງໃນເດ້ ຫອຍສາລີ ເພາະມັນມີພິດວ່າຊັ້ນ. ໂທ້ເນາະ ນັ່ງແຈໃຜແຈມັນບາດ. ທາງນັ້ນກໍນອນໂຄໂລຢູ່ອັນແຄມປ່າ ສອງຄົນເພິ່ນມານັ່ງລົມກັນຢູ່ເງົາເຊືອກ ພີ່ນ້ອງເອີຍ. ໂອ້ຍເນາະ ເປັນໃດເດ້ບາດນີ້ ພັກທ່ຽງແລ້ວບໍ່ ຫຼືວ່າຈັ່ງໃດ? ພັກທ່ຽງແລ້ວບໍ່? ເອີ ວ່າແຕ່ເກົ່າພັກທ່ຽງ ມັນຢາກກິນເຂົ້າກິນນ້ຳແລ້ວແຕ່ເກົ່າເນາະ. ເລີ່ມຢາກຢູ່ໄດ໋ນີ້ ຈັກໂມງແລ້ວພີ່ນ້ອງ? ກິນແລ້ວບໍ່? ກິນກັບຫຍັງ? ຫອຍ. ໂອ້ ກັບບັກຫອຍ. ເອົາ ພີ່ນ້ອງເອີຍເນາະ ທາງທີມງານພໍ່ຊ່າງເພິ່ນກໍພັກທ່ຽງສາກ່ອນວ່າຊັ້ນ ກິນແລ້ວເຂົ້າກໍໄດ້. ຄິດວ່າຊິມາກິນແກງເຫັດປວກນ້ອງນ້ອຍໄດ້ມື້ນີ້ເນາະ ເພິ່ນໄດ້ຢູ່ບໍ່ ຫຼືວ່າຈັ່ງໃດ? ເອົາແມ່ຫາເຫັດຢູ່ບໍ່ພໍ່ມື້ນີ້? ບໍ່ໄດ້ໄປ ເປັນຈັ່ງໃດ? ແຕ່ວ່າອອກຫຼາຍບໍ່ໂທຈັກມື້ນີ້. ຮະ ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າເນາະພີ່ນ້ອງເນາະ. ສ່ວນເຮືອນນ້ອງນ້ອຍກະທາງພໍ່ຊ່າງເພິ່ນກະອາດຈະໄດ້ໃສ່ໄມ້ແປ້ນລົມມັນຢູ່ມື້ນີ້ ເພາະວ່າເພິ່ນຕີຫຍັງຂອບ ຕົວເພິ່ນຊິຕີໄມ້ສະຫຼອກສະຫຼ້າຫຍັງຮຽບຮ້ອຍແລ້ວລະເນາະ ແນມຂຶ້ນໄປ. ໄດ້ໃສ່ຢູ່ຕິພໍ່ຊ່າງມື້ນີ້? ໃສ່ເນາະ ໃສ່ເດ້. ກະມີຫຼາຍຄົນຄອມເມັນຢູ່ພີ່ນ້ອງເນາະ ເມື່ອວານນີ້ ເລື່ອງເງິນທີ່ເຫຼືອນຳບ່າວຕາພີ່ນ້ອງເອີຍ. ເພິ່ນກໍວ່າໃຫ້ນ້ອງນິວຖືໄວ້ ເພື່ອສົມທົບຊື້ສັງກະສີພີ່ນ້ອງເນາະ. ທາງບ່າວຕາເອງບໍ່ຍາກດອກ ທາງບ່າວຕາເອງນະພີ່ນ້ອງເອີຍເນາະ. ພຽງແຕ່ວ່າບໍ່ທັນໄດ້ໃຫ້ຊື່ພີ່ນ້ອງເນາະ. ບ່າວຕາບໍ່ເກັບໄວ້ໃນບ່າວຕາດອກເນາະ ເພາະວ່າບ່າວຕາບໍ່ໄດ້ມີງົບອີ່ຫຍັງສົມທົບອີ່ຫຍັງຊີ້ນະ ມີແຕ່ຈະເອົາໃຫ້ຜູ້ໃດກໍໄດ້ເນາະ ທີ່ວ່າມີງົບເຮັດຫຍັງກໍແລ້ວແຕ່ນະ ເພາະວ່າເຈົ້າຂອງເງິນເພິ່ນ ຫຼືວ່າທາງອ້າຍເພິ່ນກໍລະບຸບອກບ່າວຕາແລ້ວວ່າສົມທົບໂຕໃດກໍໄດ້ເນາະ ສິ່ງທີ່ເພິ່ນຈຳເປັນ ຫຼືວ່າຕ້ອງການຢາກໃຊ້ນະ ໃຫ້ເພິ່ນໂລດເນາະ ເພາະວ່າທີ່ໃດອ້າຍເພິ່ນກໍຊ່ອຍມາຢູ່ແລ້ວຊີ້ນະພີ່ນ້ອງເນາະ. ບໍ່ໄດ້ວ່າ ໂອ້ ໃຫ້ສົມທົບພຸ້ນນີ້ເດີ ສົມທົບພຸ້ນນັ້ນເດີເນາະ. ແຕ່ວ່າທາງນ້ອງນິວເພິ່ນຖືນີ້ສັງກະສີຢູ່ ກໍຊິຍວດໃຫ້ນ້ອງນິວພີ່ນ້ອງເນາະ ຫຼືວ່າ ໂອ້ ສັງກະສີນີ້ຍັງບໍ່ມີ ແລ້ວກໍຖາມນ້ອງພັດໄຊເພິ່ນວ່າຄວາມຈຳເປັນຂອງຫ້ອງນ້ຳນີ້ຊິເຮັດໄວໆນີ້ບໍ່ເນາະ. ແຕ່ວ່າທາງຫ້ອງນ້ຳຊິລົງມືກ່ອນ ກໍເອົາໃຫ້ຜູ້ເພິ່ນເຮັດນັ້ນແຫຼະເນາະພີ່ນ້ອງເນາະ. ກ່ອນ ທາງບ່າວຕາບໍ່ຍາກດອກພີ່ນ້ອງເອີຍ. ມີແຕ່ວ່າຂອບອົກຂອບໃຈຫຼາຍໆເນາະພີ່ນ້ອງເນາະ ທີ່ເບິ່ງຊົມໃຫ້ ແລ້ວກໍຄອມເມັນກັນເຂົ້າມາຫຼາຍເນາະ ທີ່ວ່າເປັນກຳລັງແຮງໃຈໃຫ້ແຫຼະພີ່ນ້ອງເອີຍເນາະ. ກໍຕອບເມັນບໍ່ທົ່ວບໍ່ທັນ ກໍຂໍໂທດຂໍອະໄພນຳ ແຕ່ວ່າໄລ່ອ່ານເບິ່ງເບິດທຸກເມັນຢູ່ພີ່ນ້ອງເອີຍເນາະ ແຕ່ລະຄລິບນະ. ແຕ່ວ່າຊ່ວງນີ້ກໍບໍ່ໄດ້ຄ່ອຍຕອບພີ່ນ້ອງເນາະ ບໍ່ໄດ້ຄ່ອຍຕອບ. ແມ່ນ້ອງມິນນີ້ເພິ່ນ ແຕ່ເກົ່າກໍແມ່ນ້ອງມິນນີ້ໄດ໋ພີ່ນ້ອງເນາະ ເພິ່ນໄລ່ຕອບໃຫ້. ມີແຕ່ວ່າຕອບຊ້າແດ່ ກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ສ່ວນເຮືອນນ້ອງນ້ອຍກໍຖາມນ້ອງພັດໄຊເພິ່ນຢູ່ມື້ກີ້ນີ້ເນາະ ຄ່າສ້າງນີ້ອາດຈະເຫຼືອຢູ່ເພິ່ນວ່າເນາະ ເພາະວ່ານຳນ້ອງພັດໄຊນັ້ນ 4 ລ້ານພີ່ນ້ອງເນາະ ນຳນ້ອງນິວອີກ ນຳເບົາຕູນອີກຊີ້ນະ ແລະ ຫ້ພໍເນາະ ແບບວ່າໃຫ້ແລ້ວໂຕນີ້ກ່ອນຊະ ໃຫ້ແລ້ວພູດກັນ ຄ່າຊຸມຄ່າສ້າງຫຍັງຮຽບຮ້ອຍ ກໍຈັ່ງລວມກັນເບິ່ງ ທາງນ້ອງບັດໄຊເພິ່ນວ່າຈັ່ງລວມກັນເບິ່ງວ່າ ມັນຍັງເຫຼືອຈັກລ້ານ ຫຼືວ່າຍັງເຫຼືອຈັກພັນເນາະ ແລ້ວກໍຈັ່ງມາເວົ້າເລື່ອງສັງກະສີບາດນີ້ ນ້ອງບັດໄຊເພິ່ນວ່າແນວນີ້ ພີ່ນ້ອງເນາະ. ກໍມີແຕ່ວ່າ ກໍດຽວຊິໃຫ້ເພິ່ນໄວ້ໂຮມຊື້ສັງກະສີແຫຼະ ພີ່ນ້ອງເອີຍ. ນ້ອງນິວຕາມມານຳຫຼັງ ພີ່ນ້ອງເນາະ ແຕ່ວ່າຂຶ້ນມາເມື່ອກີ້ ໂອ້ ພີ່ນ້ອງເອີຍ ພໍ້ລົດເກີດອຸບັດຕິເຫດໃນລະຫວ່າງຂຶ້ນມາຫານ້ອງນ້ອຍນີ້ ພີ່ນ້ອງເນາະ ສາມຄັນຊ້ອນ ລົດໂດຍສານນະຢູ່ທາງໜ້າ ລົດຫົກລໍ້ແກ່ດິນນັ້ນຢູ່ທາງກາງ ພີ່ນ້ອງເນາະ ແລ້ວກໍມີລົດກະບະອີກ ວີໂກ້ແຫຼະ ຖ້າບໍ່ຕາຈຳບໍ່ຜິດ ວີໂກ້ແຫຼະ ຢູ່ທາງຫຼັງ ໝຸ່ນຄືກັນນັ້ນກໍໄດ້ ຈັກມັນເປັນແບບໃດ ພີ່ນ້ອງເນາະ. ແຕ່ວ່າລົດໃຫຍ່ນີ້ກະຈົກລົດໝຸ່ນເບິດ ໂຕຄັນກາງ ຈະໄປຕຳສ່ວນໃດເນາະ. ບໍ່ຕາກໍເຫັນເພິ່ນແຊວໆຢູ່ ກໍເລີຍບໍ່ໄດ້ຖາມ ພີ່ນ້ອງເນາະ ກໍເລີຍບໍ່ໄດ້ຖາມ ບໍ່ໄດ້ຈອດລົງເບິ່ງ. ອ້າວ ໂອ້ຍເນາະ ຕົກໃຈ ໂອ້ຍ. ເອົາ ສະບາຍດີ. ເປັນຈັ່ງໃດຄືມາຮອດພີ້ມື້ນີ້? ມານັ່ງ ມານັ່ງ ໃຫ້ນັ່ງກ່ອນເນາະ ບໍ່ໄດ້ຂຶ້ນໄປແຕ່ເຫິງ ວ່າຈະຂຶ້ນໄປຢູ່. ນັ່ງ ນັ່ງ ນັ່ງ. ໂອ້ ບໍ່ໄດ້ຄິດຮອດກັນແດ່ບໍ່ນີ້? ຄິດຮອດ. ໂອ້ ສະເພາະຈະລົງມາຫາດອກ ວ່າຊິຂຶ້ນໄປຢູ່ ວ່າຊິແວະຂຶ້ນໄປມື້ໃດກໍບໍ່ພໍຈະໄດ້ຂຶ້ນໄປ. ມື້ໃດກໍສະແລັບເຂົ້າມານີ້ໂລດແລ້ວ ເພາະວ່າເຮືອນນ້ອງນ້ອຍເພິ່ນນີ້ໃກ້ກວ່າເຮືອນນ້ອງສາຍຟ້າ ພີ່ນ້ອງເນາະ. ເຮືອນນ້ອງສາຍຟ້າ ຂຶ້ນຈາກເຮືອນນ້ອງນ້ອຍໄປຫາເຮືອນນ້ອງສາຍຟ້າ ບໍ່ແມ່ນເກືອບ 10 ຫຼັກພຸ້ນຈັກ. 20 ພຸ້ນນີ້ 20 ບໍ່? ເອົາອອກໄປນີ້ຍັງ 10 ເລີຍ ເນາະ ຢ້ານຢູ່ ຢ້ານເປັນ 20 ພຸ້ນເນາະ. ເອົາອອກໄປຕົງເຫັນນີ້ຍັງ 10 ຫຼັກເລີຍ ເນາະ. ບັດປຸບ ພາກວັດມະຫາໂຊກຂຶ້ນໄປອີກ ໂອ້ 20 ຫຼັກ. ມາ ຖ້າຢາກໃຫ້ອ້າຍຂຶ້ນໄປຫາດຸໆນະ ມານະ ນຳກຳມືນະ ຈັກໃບຈັກຫຍັງມານະ. ໄດ້ຈັກໃບ ໄດ້ຈັກໃບເບິ່ງດູ. ໄດ້ສອງໃບ. ໂອ້ ໄດ້ຫຼາຍມື້ເຕີບເດ້ນະ. ບໍ່ ໃຜເອົາໃຫ້? ອ້າຍພັດໄຊເອົາໃຫ້. ໂອ້ ເຮີ້ຍ ຄືວ່າ ດຽວກໍໄດ້ເງິນ ເນາະ ມາໂຊກດີແທ້ນີ້ບໍ່? ລະມາເທົ່າໃດມື້ຍັງບໍ່ໄດ້. ວ້າໂທ້ ນ້ຳມັນມື້ລະແສນ ມື້ລະແສນ ມື້ລະແສນ ຫ້າມື້ກໍ 500,000 10 ມື້ກໍລ້ານໜຶ່ງ. ໃຫ້ເຂົາຕີລ້ານໜຶ່ງ. ອ້າຍໄດ້ເບິດ ຊື້ນ້ຳມັນນະ. ຍັງບໍ່ໄດ້ຊ່ຳເຈົ້າຊ້ຳ. ໂອ້ຍ ໝານແທ້ເຮີ້ຍ ມາຄູ່ມື້ເດີເຈົ້າເດີ. ໃຜຈະຢູ່ເຮືອນມື້ນີ້? ຮະ? ບຸນທະວີ ບຸນທະວີ. ມື້ນີ້ມາຫຼິ້ນ ໃຫ້ຂຶ້ນໄປຮັບເອົາ. ມາ ເຮົາລົງມາແຕ່ດົນແລ້ວ. ເອົ້າ ເຮົາມາທີ່ ເຮົາມາແຕ່ເຮືອນພໍ່ຊ່າງແຕ່ດົນເຕີບແລ້ວ ເຮົາມາ. ໂອ້ ມາຢູ່ພີ້ນະ? ມາຢູ່ເຮືອນພໍ່ຊ່າງດົນເຕີບແລ້ວ ສີ່ມື້ແລ້ວ. ເອີ ນະໂທບໍ່ໄດ້ມານຳຊື່. ວັນທີ 5 ເຮົາມາຫ້າມື້. ເຮັດຈັ່ງໃດເຮີ້ຍ ມາລ້ຽງນ້ອງຊ່ອຍແມ່ສຸກບໍ່? ໂອ້ ມາເປັນລູກເພິ່ນເລີຍບາດນີ້ເນາະ. ມາເປັນລູກແມ່ສຸກແລ້ວຊັ້ນ. ເປັນຈັ່ງໃດ ອັນ ແພງຢູ່ບໍ່? ເປັນຕາແພງຢູ່ບໍ່? ເອີ ເຈົ້າເດ້ ຢາກໄດ້ອີກບໍ່ນ້ອງນ້ອຍ? ຢາກໃຫ້ແມ່ໄດ້ຢູ່ບໍ່? ເປັນຈັ່ງໃດລະແມ່ ຊິຂຶ້ນມາອັນນີ້ຢູ່ບໍ່ ປີນີ້ ຂຶ້ນມາຫວ່ານເຂົ້າຢູ່ບໍ່? ບໍ່ໄດ້ຂຶ້ນ. ເອົ້າ ໃຫ້ເຈົ້າເລີຍ. ຫື? ໃຫ້ເຈົ້າປີນີ້. ໃຫ້ອ້າຍໄປຫວ່ານ. ໂອ້ ໃຫ້ອ້າຍໄປຫວ່ານ ເຂົ້າປັນກັນແຫຼະເດີ. ເຂົ້າປັນກັນເດີ. ປັນຢູ່ບໍ່ລະ? ໂດຍ. ເອີ ໂອ້ຍ ປັນແລ້ວເຮີ້ຍເນາະ ໄດ້ເດ້. ຄືວ່າແຫຼະພີ່ນ້ອງເນາະ ແມ່ເພິ່ນກະຢູ່ພຸ້ນ ເພິ່ນກະເຮັດງານພີ່ນ້ອງເອີຍ. ນີ້ ເຮັດງານແລ້ວກໍພໍໄດ້ຂຶ້ນມາ. ໄດ້ເດ້ຫໍ. ໃສ ໝາກຫຍັງ? ບໍ່ຮູ້ ຈິກອອກມາແຕ່ນີ້. ທີ່ວ່າພໍ່ຊ່າງຂຶ້ນໄປຮັບເອົາເຊົ້ານີ້ນະ ເປັນຈັ່ງໃດ ເຂົ້ານ້ຳຈຳປາຍັງຢູ່ບໍ່? ຍັງ. ຍັງຢູ່ ບໍ່ໄດ້ເບິດ. ໂດຍ. ບຸນທະວີເຜົາເຮືອນບາດນີ້ນ້ອງເນາະ. ວີເຜົາເຮືອນ ມື້ໃດຈະຊິກັບ? ມື້ອື່ນ. ມື້ອື່ນ ມື້ອື່ນ ມື້ຮື ຫຼືວ່າແລ້ວແຕ່ພໍ່ຊ່າງຂຶ້ນສົ່ງ. ຫຼືວ່າບໍ່ຢາກຂຶ້ນແລ້ວບໍ່ຈັກແດ່ ມາຢູ່ພີ້ບໍ່ຢາກເມືອແລ້ວບໍ່ຈັກແດ່ບາດ. ຢາກເມືອຢູ່ບໍ່? ເມືອຢູ່. ຢາກເມືອຢູ່. ບໍ່ຄິດຮອດແມວແລ້ວບໍ່? ຄິດຮອດ. ຄິດຮອດຢູ່. ສາຍຜ່ານລົດໄຖແຫຼະນີ້. ຜ່ານລົດໄຖ. ມັນຄືເສັ້ນນ້ອຍແທ້ ພາກັນກິນເຂົ້າແລ້ວ? ກິນແລ້ວ. ກິນກັບຫຍັງ? ກິນກັບໝໍ້. ບໍ່ໄດ້ຄິດຈະຖ້າອ້າຍເລີຍເນາະ. ໂອ້ ກິນປາ ຢາກກິນເຂົ້າແລ້ວ ຢາກແລ້ວ ຢາກແລ້ວ. ໄປກິນ ໄປກິນຢູ່ໃສ? ມີບໍ່ຖ້າກິນ? ຮະ? ມີຢູ່. ພີ່ນ້ອງ ພໍດີວ່າເຮັດມານີ້ບັດພໍ້ນ້ອງຊາຍ ພີ່ນ້ອງເນາະ ນ້ອງສາຍຟ້າ FC ເພິ່ນກໍວ່າຢູ່ ຄືບໍ່ເຫັນຂຶ້ນໄປຫາສາຍຟ້າເດ້ ວ່າຊັ້ນເນາະ. ວ່າສາຍຟ້າກໍແລ້ວເບິດແຫຼະ ເຮືອນຊານລ້ານແປດ ຄົບຊຸດເບິດແຫຼະ ມີແຕ່ວ່າມີໂອກາດ ມີເວລາ ມີວຽກມີງານ ກໍແວະຂຶ້ນໄປ ມື້ໃດບໍ່ມີວຽກໄປທາງໃດ ກໍຊິແລ່ນໄປຫຼິ້ນນຳບາດນີ້ ຫຼືວ່າມີ FC ຢາກຊື້ໂນ່ນຊື້ນີ້ໃຫ້ ກໍແລ່ນຂຶ້ນໄປໃຫ້ໄດ້ ພີ່ນ້ອງເນາະ. ຂະຕົ້ມຂະໜົມກໍຄືຊິບໍ່ໄດ້ກິນຫຼາຍປານໃດດອກ ຊ່ວງນີ້ ຍືດໆແຫຼະ. ກິນ ຮະ ໄດ້ກິນເກົ່າບໍ່? ໃຜເອົາໃຫ້? ຊື້ເອົາ. ຊື້ເອົາເອງ. ໂອ້ ຊື້ເອົາເອງ ເງິນເຈົ້າຂອງເບິດແລ້ວ 200,000 ນີ້ຊິໄດ້ຈັກມື້ເດ້ເນາະ? ໄປແປງໂທລະສັບກ່ອນ. ເອົ້າ ໂທລະສັບຕາຍອີກແລ້ວ. ບໍ່ຕ້ອງໄປແປງດອກ ມັນຕາຍ ພັກຜ່ອນເລີຍ. ບໍ່ນະ ແປງມາແລ້ວບໍ່ໄດ້ເຮັດຫຍັງ ຫຼິ້ນແຕ່ເກມ. ເກມລົບຖິ້ມໄປແລ້ວ ໃຫ້ທີ່ລົບແລ້ວ. ໂອ້ຍ ເຂົ້າ ID ເກົ່າບໍ່ໄດ້ແລ້ວ. ຮະ? ເຂົ້າ ID ບໍ່ໄດ້ແລ້ວ. ເຂົ້າບໍ່ໄດ້ແລ້ວ. ເຂົ້າເກມບໍ່ໄດ້ແລ້ວ. ລົບຖິ້ມໂລດ. ຫຼິ້ນເກມຫຼາຍມັນບໍ່ດີ. ມັນເຫຼີ ມັນເຫຼີໂທລະສັບນະ. ມັນໂຫຼດມາບໍ່ໄດ້ແລ້ວ. ເອີ ດີແລ້ວ ດີແລ້ວ ໃຫ້ມັນສະຫຼົບໂລດ. ມື້ນີ້ພໍ່ຊ່າງລາວຫຼັບແລ້ວນະ ມື້ນີ້ໄປຈວດລາວ. ອັນນີ້ຫຼັບງ່າຍຫຼັບດາຍດີເນາະ ນອນຊັ້ນຢູ່ກໍຫຼັບ. ໂອ້ໂຫ ເມື່ອຍເດ້. ສະບາຍດີເດີ. ເຈົ້າ ເຈົ້າ ພາກັນນັ່ງລົມກັນ. ໂອ້ຍ ເອົ້າ ລູກເພິ່ນຊິໄປຈັດການໄດ້ໄປ. ເຫັນລາວລາວນອນລະຫັ້ນ. ລາວຫຼັບ ລາວມືນຕາກ່ອນ. ເອີ ລາວຫຼັບແລ້ວ ລາວຫຼັບແລ້ວ. ເອີ ເອີ ແດງຄົບເອງລາວດອກ. ລາວມືນ ລາວເຫັນເຮົາກ່ອນເມື່ອກີ້ນີ້. ໂອ້ຍ ລາວເຢັນຈັ່ງ ລາວມືນຕາເມື່ອກີ້ນີ້. ພໍ່ໄປຫາເຫັດປວກໄວ້ພໍ່. ໄປນີ້ພໍ່ກໍນອນຢູ່ພີ້. ໂອ້ຍ ມື້ນອນກໍແຖວໂຄກນີ້ບໍ່ອອກບໍ່ ແຖວ ຄົນບໍ່ໄດ້ອຶດລູກເລີຍ. ຫຼາຍຢູ່ບໍ່ຄົນກະ? ໂອ້ຍ ຈົນວ່າກາງຄືນມາຊິຍາວໄຟເຂົາ ມັນຈະອອກມາເນາະ. ກາງຄືນນີ້ຄົນກ້ານແຊວ. ໂອ້ຍ ບໍ່ ຈົນວ່າ ບໍ່ໄດ້ຊວນສາຍຟ້າກັບນ້ອງນ້ອຍໄປຫາເລາະເບິ່ງເຫັດ. ໄປ ນ້ອຍໄປບໍ່ ຫາເລາະປວກນ້ອຍ. ຮະ? ເຈົ້າ ເຈົ້າຍັງບໍ່ທັນໄປ ເຈົ້າກໍບໍ່ຮູ້ເລີຍ. ໂຢ ອ້າຍບໍ່ແມ່ນເຈົ້າຖິ່ນເນາະ. ເອົ້າ ເວົ້າເອື້ອຍນ້ອຍ ຢູ່ນຳພໍ່ເດີ ຢ່າຢູ່ນຳພໍ່ຊ່າງເດ້. ເອີ ນອນເປັນໝູ່ພໍ່ເດີ ໝູ່ພໍ່ນ້ອຍເດີ. ເຮົາບໍ່ໄດ້ຢ້ານ ເຮົານອນໄດ້ໃດ. ຢູ່ນ້ອງນ້ອຍຖ້າເດີ. ນອນໄດ້ໃດ. ນອນສອງມື້ລະມາເອົາ. ຖ້າແມ່ບໍ່ໄດ້ອອກມາບໍ່? ຖ້າແມ່ບໍ່ໄດ້ອອກມາ. ເອີ ໄປຊະພີ່ນ້ອງເນາະ ໃຫ້ທຸກຄົນນອນພັກຜ່ອນກ່ອນ ເພາະວ່າພັກທ່ຽງລະ ບໍ່ລົບກວນລະ. ມາທາງນີ້ກ່ອນ ພັກທ່ຽງແລ້ວພີ່ນ້ອງເນາະ. ຮະ ເຂົ້າໄປຫຍັງ? ໂອ້ ມີກໍກິນແລ້ວ ເອີ ຢາກຢູ່. ໂອ້ ກິນນ້ຳໜຶ່ງກວ່າເນາະ. ໂອ້ຍ ສະບາຍດີ ກໍບໍ່ເດີງແຮເນາະ. ເອີ ແຮງກະເດີງ ຕົກເລີຍ ແຮງຕົກເລີຍ. ໂອ້ ເປັນຈັ່ງໃດມື້ນີ້ ຄືຮອດແຮດແທ້ມື້ນີ້? ຮະ ປິດເພງ ໄວໄວ. ໂອເຄ ເປັນຈັ່ງໃດ? ເວົ້າຄວາມຈິງມາດຽວນີ້. ຜູ້ບ່າວບອກເລີກ. ເອີ ດຽວພໍ່ຕາແດງເອີຍ. ບໍ່ແຫຼະ. ໂອ້ ແມ່ນ ແມ່ນ ເຈົ້າ ເນາະ ແມ່ນລະ ແມ່ນອີ່ຫຼີ ມານຳ ມານຳເບົາຜັດໄທ. ເອີ ເຈັບຫົວ ເຈັບຫົວ ແມ່ນບໍ່? ເຈັບຫົວ ເຈັບຫົວກໍຫາກິນຢາແລ້ວເນາະ. ເຈັບຫົວມັນຍັງກິນນ້ຳຫວານ ມັນກໍເຈັບຕື່ມ. ເອີ ບໍ່ແມ່ນແລ້ວເນາະ ບໍ່ແມ່ນ ບໍ່ແມ່ນ ເປັນແນວອື່ນ ເປັນແນວອື່ນເນາະ. ເປັນໄດ້. ໂອ້ຍ ນ້ອງນ້ອຍອົກຫັກບາດນີ້ ເອີ ອົກຫັກແບບບໍ່ຮູ້ສາເຫດເລີຍໄດ໋. ຈັກອົກຫັກເລື່ອງຫຍັງແຫຼະ ເລື່ອງບໍ່ໄດ້ຫາເຫັດປວກມື້ເຊົ້ານີ້ບໍ່ ຫຼືວ່າເລື່ອງໃດ? ອົກຫັກອັນມັນແດດນີ້ແຫຼະ. ຮະ? ມັນແດດ ມັນແດດເນາະ ມັນແດດ ເຈົ້າກໍຢູ່ຮົ່ມແຫຼະ ມັນແດດ ເຈົ້າຊິຢູ່ຫຍັງບໍ່ແດດ ນີ້ຢາກນອນເນາະ ນອນເວັນຢາກນອນຫຍັງແລ້ວ ເມື່ອຍ ລາວຄືບໍ່ນອນວະ ເມື່ອຍຕິ ໃຜຊິບໍ່ເມື່ອຍ ໄປນອນ ເຈົ້າລອງຖາມອ້າຍເບິ່ງ ອ້າຍບໍ່ເມື່ອຍບໍ່? ເມື່ອຍເນາະ ສູ້ໆເດີ ສູ້ໆຄືກັນນັ້ນແຫຼະ ໃຜຊິບໍ່ເມື່ອຍ ຖ້າເວົ້າເນາະ ນີ້ຈະວ່າຕະປູນີ້ເປັນເລກຫຍັງ? ນີ້ເລກຕະປູເປັນເລກຫຍັງ? ນີ້ ກິນບໍ່ຢາ? ປັນກັນ ເຄິ່ງໜຶ່ງ ເຄິ່ງໜຶ່ງ ຄົນລະເຄິ່ງ ຄົນລະເມັດ ອີກແຜງໜຶ່ງຢູ່ນຳລົດ ກິນຕົວນີ້ກໍໄດ້ ເອົາ ຢາດີ ຢາດີເດ້ເນາະ ຢາດີຄົນທີ່ເຂົາບໍ່ຮັກ ເອົາ ຢາດີທີ່ຄົນເຂົາບໍ່ຮັກກໍຕ້ອງກິນຢາຕົວນີ້ເນາະ ສາຍຟ້າເນາະ ສະເພາະສາຍຟ້າຈະມາປອບໃຈດອກ ບໍ່ ຮະ ບໍ່ແມ່ນບໍ່ຊະ ພໍ່ຊ່າງຊວນມາ ພໍ່ຊ່າງຊວນມາ ເຮົາກຳລັງນອນເບິ່ງໂທລະທັດ ແລ້ວຊວນມາເປັນໝູ່ ມັນເຫ່ຍໄດ໋ສະພາບເອີຍ ຕາຍ ຊັ້ນກໍບໍ່ເຫ່ຍແລ້ວຢູ່ເຮືອນຫາ ກໍຢູ່ມາຝາກໄວ້ພີ້ກໍໄດ້ ດຽວເອົາຄລິບນີ້ເປັນຫຼັກຖານກໍໄດ້ ໃຫ້ທາງນີ້ເອົາໄປໃຊ້ກ່ອນ ເນາະ ເອົາ ຕ້ອງການແລ້ວກໍບອກ ແມ່ນລະ ບັດເຫ່ຍບໍ່ໄດ້ເມືອໃດ ບໍ່ເມືອ ບໍ່ເມືອ ເຮົານອນຍັງຕື່ນ ເຮົາກໍຍັງບໍ່ເມືອ ຫຼືວ່າຄັນເຮົາບໍ່ເມືອ ເຮົາກໍຈະລົບເປັດ ຕະກີ້ວ່າຫາ ເພິ່ນວ່າຫາລົງມາມື້ນີ້ ບໍ່ໄດ້ວ່າລົງມາຫຼາຍມື້ແລ້ວ ເນາະ ເປັນລູກແມ່ສຸກເລີຍແຫຼະ ຊັ້ນມາຢູ່ນຳພໍ່ນ້ອງນ້ອຍເດີ ນອນຢູ່ປະຕູເດີ ມາແລງເດີ ນີ້ລະນອນຢູ່ນີ້ແຫຼະ ອາດຈະບໍ່ໄດ້ຢ້ານ ເອົາ ຢ້ານໄປຊັ້ນ ຢ້ານຜີ ໂອ້ຍ ຜີໃຫຍ່ຊິມາ ໂອ້ຍ ຢ່າໄປເວົ້າ ຢ່າໄປເວົ້າ ໄປຫາວ່າທາງ ມີບໍ່ ໄປລອງເບິ່ງແຫຼະ ມີບໍ່ ບໍ່ມີ ແລ້ວກໍໄປລອງເບິ່ງແຫຼະ ມີ ໄປຫຍອກແຖວຕົ້ນງິ້ວແຫຼະ ມື້ຊິເວົ້າ ບໍ່ ລາງເທື່ອກໍຢ້ານມີຜູ້ສາວແຖວນັ້ນນະ ຍັງລົງມາດຸ ລົງໃສ ນີ້ ຢ້ານຜູ້ສາວຢູ່ແຖວບ້ານດົງໝາກຢາງ ບໍ່ໄດ້ ຜູ້ສາວ ບໍ່ມີບໍ່ ມີແຕ່ບ້ານນີ້ ໄປຫານ້ອງເຮົາ ມີແຫຼະ ເຮົາໄປວ່າເດ ເຮົາກຳລັງໄປຈະໄປວິ ເພິ່ນເວົ້າເຮົາມັກ ເອີ ເພິ່ນວ່າເຮົາ ເຈົ້າຜູ້ສາວວ່າ ສາຍຟ້າ ອີ່ໂຕມັກມຶງເດີ ເບິ່ງໜ້ອຍ ເບິ່ງ ນ້ອຍອົກຫັກມື້ນີ້ເນາະ ເປັນບໍ່ຊ່ວງນະມື້ນີ້ ເປັນທັງລຶ້ງທັງລິ້ງນະມື້ນີ້ ເຈົ້າເບື່ອຫອຍກໍບໍ່ຈັກ ມັນເປັນແນວໃດ? ມັນແບບມຶນໆ ແບບເມົາໆ ຢາກເປັນໄປໄດ້ກໍບໍ່ຮູ້ ເປັນຫອຍສາລີເດ້ ເຮົາແບບອອກອັນນັ້ນ ບໍ່ໄດ້ເອົາຫົວອອກເລີຍ ອໍ ໃຊ້ຍັງບໍ່? ເບິດແລ້ວ ຍັງສອງສາມອັນ ດຽວຊິກິນ ບໍ່ ໃຜຊິພາກິນກວນ ກິນທັງຕາມັນເລີຍ ກິນທັງຂີ້ມັນເລີຍ ຕາມັນ ຂີ້ມັນ ໄຂ່ມັນ ເພິ່ນເວົ້າໃຫ້ເອົາອອກແລ້ວ ສາລີ ກິນຕາມັນເອົາອອກ ຕອນໄຂ່ມັນກິນເລີຍ ໄຂ່ມັນນີ້ບໍ່ໄດ້ກິນກັບຂີ້ ບໍ່ໄດ້ກິນຕາ ອັນກິນອັນຕາມັນນະ ໄດ້ຍິນເພິ່ນເວົ້າວ່າເພິ່ນໃຫ້ຈີບ ແລ້ວກໍເອົາຕາມັນອອກຂ້າງໃນເດ້ ຫອຍສາລີ ເພາະມີພິດວ່າຊັ້ນ ຢ້ານຢູ່ບາດໜ້າແດງເຂົ້າແດງເຂົ້າ ຢ້ານຊິຫງາຍຫຼັງທວນຢູ່ບາດ ບໍ່ຊ່າງກໍກິນເດ້ ບໍ່ຊ່າງ ເຫັນບໍ່ຫັ້ນນະ ບໍ່ຊ່າງກໍ ໂອ້ ສົງໄສແລ້ວ ຮູ້ສາເຫດແລ້ວ ບາດເບື່ອຫອຍສາລີ ສະຫຼົບເບັດ ບໍ່ ເພາະວ່າແຕ່ເກົ່ານ້ອງນ້ອຍນີ້ຄືກະຕືລືລົ້ນກວ່ານີ້ນະ ມື້ນີ້ລະ ແຕ່ວ່າໄຟຍັງເຫຼືອປະມານ 40% ນະ ແຕ່ວ່າໂທລະສັບນະ ເລີ່ມເບິດແບັດແລ້ວນະ ກໍເປັນຕຶງໆ ຕາກໍຢືດຕຶງຢືດຕຶງ ມື້ນອນຈັກໂມງມື້ຄືນນີ້? ກະແບບເວົ້າຫັ້ນແຫຼະ ຈັກໂມງ? ບໍ່ເວົ້າ ບໍ່ເນາະ ກັບໜຶ່ງມານີ້ຮູ້ແລ້ວ ຢ້ານນອນເດິກເດ້ 5 ໂມງ ແລ້ວກໍ 12 ໂມງ ຫຼື 13 ໂມງ ເຮົານີ້ເວົ້າຄວາມຈິງ ເຮົານີ້ 20 ໂມງເທື່ອ ຮະ ເວລາເຮົານີ້ 12 ໂມງເທື່ອນອນມື້ຄືນ ກັບ 20 ໂມງ ບໍ່ໄດ້ຊິມາໄປຊິນອນ 20 ໂມງ 20 ໂມງ ເອົາ 20 ໂມງກັບ 8 ໂມງເດ້ 20 ໂມງ 20 ໂມງ 8 ໂມງເດ້ ເອົາ 20 ນະ 2 ທຸ່ມແລ້ວເນາະ 2 ທຸ່ມ ຈຳ 22 ນັ້ນ 9 22 9 ເດ້ 21 9 ເນາະ 21 22 10 ນ້ອງນ້ອຍມີບັນຫາແລ້ວມື້ນີ້ເນາະ 22 ໂມງ ຖືວ່າປ່ຽນໄປແລ້ວມື້ນີ້ ມີບັນຫາແນ່ນອນມື້ນີ້ ມີບັນຫາທາງຈິດໃຈ ຫຼືວ່າເບື່ອຫອຍບໍ່ ຫຼືວ່າຈັ່ງໃດ? ຈາກຄວາມຮູ້ສຶກສຳຜັດໄດ້ວ່າ ຄືຊິບໍ່ໄຫວ. ເຮົາຮູ້ໄດ້ ຄັນເຈົ້າໄປຫາແຟນລາວແມ່ ລາວຢາກເປັນເລີຍ. ເພາະແທ້ເລີຍ ເນາະ. ເຫັນຢູ່ ເຫັນໂພສລົງໝາກສະຕໍເບີຣີເພິ່ນຢູ່ ໂພສນັ້ນແຫຼະ. ເອີ ດຽວວ່າອົກຫັກແທ້ໆວ່າ ແບບໃດຫາລົງ ຈັກແລ້ວ ບໍ່ຈັກແລ້ວ. ເອີ ລົງແບບໃດຊະ? ເອົາ ມັກໃນຕົວໜັງສືມັນແບບໃດຊະ? ແຕ່ວ່າເຮົາອົກຫັກ ບໍ່ໄດ້ຊ່າງອ່ານເນາະ. ເອີຍ ລົງສະຕໍເບີຣີ. ພີ່ນ້ອງເອີຍ ເວົ້າຫຍອກເວົ້າຫົວກັນດອກເນາະ. ເອີ ນ້ອງນ້ອຍເພິ່ນກະເມື່ອຍໆເພຍໆວ່າຊັ້ນ. ກິນຫອຍບໍ່ ຫຼືວ່າກິນອີ່ມແລ້ວທ້ອງຍືດໜັງຕາຍານບໍ່ ນອນບໍ່ ກໍບໍ່ຈັກ. ນີ້ກະມື້ນີ້ກະຊິຊວນອັນນັ້ນກ່ອນພີ່ນ້ອງເນາະ ບໍ່ໄດ້ຊວນອັນນ້ອງພັດໄຊ ເພິ່ນຂຶ້ນໄປຫານ້ອງຟ້າບໍ່? ແມ່ນ. ເຮັດໃໝ່ວ່າຊັ້ນເນາະ ກິນຫອຍຫຼາຍນະ ໄປຫັ້ນ ແລ້ວກໍກັບລົງມານີ້ ຊ່ວງພໍ່ຊ່າງເພິ່ນເຮັດວຽກ ເພາະວ່າຊ່ວງນີ້ເພິ່ນຍັງບໍ່ໄດ້ເຮັດເນາະ ມັນຍັງແດດ ແມ່ນ ມັນຍັງແດດ. ນ້ອງນ້ອຍກໍຫງາຍທ້ອງຊະກ່ອນ ພັກຜ່ອນຊະກ່ອນ ເບິ່ງຄືບໍ່ລົມຊຸມຊື່ຢູ່. ໃຜບອກຢາກກິນຫອຍຫຼາຍເກີນ ກິນຫອຍກໍຈະບໍ່ແບ່ງເຮົາ. ອ່ະ ກໍບໍ່ມີຫຍັງຫຼາຍດອກພີ່ນ້ອງເນາະ. ເທວະດາລົງໂທດແລ້ວ ກິນຫອຍບໍ່ແບ່ງ. ເທວະດາລົງໂທດນ້ອງນ້ອຍບໍ່? ເປັນຈັ່ງໃດຄືວ່າເທວະດາລົງໂທດນ້ອງນ້ອຍ? ເອີ ກິນຫອຍບໍ່ແບ່ງເຮົາ. ເອີ ບໍ່ແບ່ງເຮີ້ຍ ນັ່ງກິນນຳກັນ. ເອີ ເອົາ ດຽວຄລິບຕໍ່ໄປ ດຽວບ່າວຕ້າຊິກິນໃຫ້ເບິ່ງພີ່ນ້ອງເອີຍ. ເອົາ ໂອເຄ ສາວນ້ອຍ ເຈົ້າກິນຫຼາຍກວ່າເຮົາ. ສະບາຍດີ ສະບາຍດີເນາະ. ໂດຍ ໂດຍ ໄປພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີ ບາຍບາຍ.